ສາມເລື່ອງສະຫຍອງຈາກປາກຂອງເດັກ. ເລື່ອງທີໜຶ່ງ. ເຊົ້າມື້ໜຶ່ງ ເມື່ອເມຍຂອງຂ້ອຍໄດ້ໄປປຸກລູກຊາຍອາຍຸ 2 ປີທີ່ຫ້ອງນອນ. ຫຼັງຈາກເຂົ້າໄປກໍເຫັນລາວຢືນຢູ່ເທິງຕຽງ. ເມຍຂ້ອຍຈຶ່ງຖາມລູກຊາຍວ່າ ເຮັດຫຍັງຢູ່? ລາວກໍຕອບກັບມາວ່າ ກຳລັງເບິ່ງນ້ອງສາວຢູ່ໃນທ້ອງແມ່ຢູ່. ເມຍຂ້ອຍເຖິງກັບອົດຫົວຂວັນບໍ່ໄດ້ກັບຈິນຕະນາການຂອງລູກຊາຍໂຕນ້ອຍ. ແຕ່ອາທິດຕໍ່ມາ ລາວໄດ້ໄປກວດຮ່າງກາຍຢູ່ທີ່ໂຮງໝໍ ກໍພົບວ່າລາວທ້ອງໄດ້ 2 ອາທິດແລ້ວ. ເລື່ອງທີສອງ. ລູກສາວອາຍຸ 3 ປີທີ່ໜ້າຮັກຂອງຂ້ອຍ ຢູ່ດີໆກໍເວົ້າກັບຂ້ອຍວ່າ ແມ່ ເປັນຫຍັງຜົວຂອງລູກຈຶ່ງເອົາປືນຍິງລູກ? ເປັນຫຍັງລາວເຮັດແບບນັ້ນ? ແມ່ຄິດວ່າຈັ່ງໃດ? ເລື່ອງທີສາມ. ເມື່ອຕອນທີ່ຂ້ອຍເປັນນັກຮຽນແລກປ່ຽນ ແລະ ໄດ້ໄປຢູ່ກັບຄອບຄົວໜຶ່ງທີ່ມີລູກສາວຝາແຝດອາຍຸ 5 ປີ. ໜຶ່ງໃນນັ້ນເວົ້າວ່າ ລາວເຫັນອໍຣາຂອງຄົນ ແລະ ສາມາດລົມກັບນາງໄມ້ໄດ້. ທາງຜູ້ເປັນແມ່ເບິ່ງຄືຈະເຊື່ອກັບສິ່ງທີ່ລາວບອກ, ແຕ່ພໍ່ຄິດວ່າໄຮ້ສາລະ. ຈົນມາມື້ໜຶ່ງ ພໍ່ຂອງລາວຢາກທົດສອບເລື່ອງນາງໄມ້, ຈຶ່ງເວົ້າລອຍໆໃນຂະນະທີ່ຢູ່ຄົນດຽວວ່າ ຖ້າເຈົ້າມີຕົວຕົນແທ້, ແນ່ຈິງເຈົ້າລອງໃຫ້ລູກສາວຂ້ອຍເວົ້າຄຳວ່າ ສີຂຽວ ໃນຕອນກິນເຂົ້າແລງນີ້ເບິ່ງດູ. ແລະ ໃນຕອນແລງຂອງມື້ນັ້ນເອງ, ລະຫວ່າງທີ່ກຳລັງນັ່ງກິນເຂົ້າແລງຢູ່ນັ້ນ, ລູກສາວຂອງລາວກໍກຳລັງເບິ່ງຕົ້ນໄມ້ຄືກັບທຸກໆມື້. ແຕ່ຢູ່ດີໆ ລາວກໍເວົ້າຂຶ້ນວ່າ ພໍ່, ນາງໄມ້ບອກໃຫ້ລູກວ່າໃຫ້ເວົ້າກັບອີ່ພໍ່ວ່າ ສີຂຽວ. ເລື່ອງທີສີ່. ໃນຂະນະທີ່ຂ້ອຍກຳລັງປ່ຽນເຄື່ອງໃຫ້ລູກສາວໂຕນ້ອຍ ໂດຍທີ່ເປີດປະຕູເຄື່ອງນຸ່ງປະໄວ້, ຢູ່ດີໆ ລູກສາວກໍຫົວຂວັນຂຶ້ນ. ຂ້ອຍກໍສົງໄສເລີຍຖາມວ່າ ຫົວເຮັດຫຍັງ? ລູກສາວກໍບອກວ່າ ຜູ້ຊາຍ. ຂ້ອຍຈຶ່ງຖາມຕໍ່ວ່າ ຜູ້ຊາຍໃສ? ແລະ ສິ່ງທີ່ບໍ່ຄາດຄິດຕໍ່ຈາກນັ້ນຄື ລູກສາວຊີ້ໄປທາງຕູ້ເຄື່ອງນຸ່ງ ແລ້ວບອກວ່າ ຜູ້ຊາຍມີງູຢູ່ທີ່ຄໍ. ແຕ່ຂ້ອຍເບິ່ງເຂົ້າໄປ ກໍເຫັນແຕ່ຄວາມວ່າງເປົ່າ. ເລື່ອງທີຫ້າ. ມື້ໜຶ່ງ ໃນຂະນະທີ່ຂ້ອຍພາລູກຂອງໝູ່ເຂົ້ານອນ, ລາວກໍຂັດງໍແງບໍ່ຍອມນອນ ແລະ ຖາມຂ້ອຍວ່າ ເປັນຫຍັງຕ້ອງນອນ? ຂ້ອຍຈຶ່ງຕອບວ່າ ມັນເດິກແລ້ວ, ເຖິງເວລາທີ່ເດັກໆຄວນຈະພັກຜ່ອນ. ຫຼັງຈາກຂ້ອຍເວົ້າຈົບ, ລາວກໍຊີ້ນິ້ວໄປທີ່ແຈມຸມຫ້ອງທີ່ວ່າງເປົ່າ ແລ້ວຖາມຂ້ອຍວ່າ ແລ້ວເດັກນ້ອຍຄົນນັ້ນເດລະ? ເລື່ອງທີຫົກ. ຄັ້ງໜຶ່ງ ເມື່ອຂ້ອຍໄປເປັນພີ່ລ້ຽງເດັກໃຫ້ກັບເດັກສາວຄົນໜຶ່ງ, ລາວຄືຊິມັກຂ້ອຍແຮງ ແລະ ແມ່ຂອງລາວກໍຂໍໃຫ້ຂ້ອຍໄປເປັນພີ່ລ້ຽງເດັກໃຫ້ລາວຢູ່ຕະຫຼອດ. ຈົນມີຢູ່ຄືນໜຶ່ງ ລາວເວົ້າກັບຂ້ອຍວ່າ ຖ້າເອື້ອຍຕາຍ, ເຮົາຊິເອົາເອື້ອຍໃສ່ໄວ້ໃນຂວດແກ້ວ, ເຮົາຈະໄດ້ເກັບເອື້ອຍໄວ້, ແລ້ວເຮົາຈະຢູ່ນຳກັນຕະຫຼອດໄປ. ເລື່ອງທີເຈັດ. ເປັນເລື່ອງທີ່ໜ້າແປກທີ່ຫຼາຍຕໍ່ຫຼາຍຄັ້ງ ຫຼານສາວໂຕນ້ອຍໃນໄວ 4 ປີຂອງຂ້ອຍ ມັກຈະເວົ້າເຖິງເອື້ອຍຂອງລາວຢູ່ສະເໝີ. ລາວເວົ້າຄືກັບເປັນເລື່ອງປົກກະຕິ, ທັງໆທີ່ລາວເປັນລູກສາວຄົນດຽວ ແລະ ທີ່ສຳຄັນ ລາວບໍ່ມີທາງຮູ້ເລີຍວ່າ ແມ່ຂອງລາວເຄີຍແທ້ງລູກມາກ່ອນທີ່ຈະເກີດລາວອີກ. ເລື່ອງທີແປດ. ໃນຄ່ຳຄືນໜຶ່ງ ເມື່ອຂ້ອຍສົ່ງລູກສາວອາຍຸ 5 ປີເຂົ້ານອນ, ໃນຂະນະທີ່ກຳລັງຫຼັບ, ຂ້ອຍຝັນວ່າໂຕເອງກາຍເປັນຄາດຕະກອນ, ໄລ່ຂ້າຄົນໄປທົ່ວ. ຫຼັງຈາກຕື່ນມາຕອນເຊົ້າ, ລູກສາວໂຕນ້ອຍກໍຕື່ນມານອນຂ້າງໆຂ້ອຍ, ແລ້ວລາວກໍເວົ້າວ່າ ແມ່, ເຮົາຝັນເຫັນອີ່ແມ່ໄລ່ຂ້າຄົນ. ເລື່ອງທີເກົ້າ. ມື້ໜຶ່ງ ໃນຂະນະທີ່ຫຼານສາວມາຫຼິ້ນທີ່ເຮືອນຂອງພວກຂ້ອຍ, ຫຼານສາວກໍເອົາມືມາວາງເທິງທ້ອງເມຍຂ້ອຍ ແລະ ເວົ້າອອກມາວ່າ ລູກຂອງເຈົ້າຈະຕ້ອງຕາຍ. ເລື່ອງທີ 10. ມື້ໜຶ່ງເມື່ອຂ້ອຍໄປນອນເຮືອນຂອງປ້າ, ລະຫວ່າງທີ່ກຳລັງຍ່າງໄປເຂົ້າຫ້ອງນ້ຳ, ກໍເຫັນຫຼານສາວອາຍຸ 4 ປີນັ່ງຢູ່ຂັ້ນໄດ ແລະ ກໍເຮັດໜ້າຕາປະຫຼາດ. ຂ້ອຍຈຶ່ງຖາມວ່າ ມາເຮັດອັນໃດຢູ່ນີ້? ລາວບອກວ່າ ເຮົາກຳລັງເຮັດຄືກັບຜູ້ຍິງມີໜວດຍາວ. ຂ້ອຍຫຼຽວເບິ່ງໄປຮອບເຮືອນກໍບໍ່ເຫັນໃຜ. ເມື່ອຂ້ອຍຖາມວ່າຜູ້ຍິງຄົນນັ້ນຢູ່ໃສ? ລາວຈຶ່ງຊີ້ນິ້ວໄປທີ່ບ່ອນວ່າງຫົວຂັ້ນໄດ. ຂ້ອຍຈຶ່ງຖາມຕໍ່ວ່າ ລາວກຳລັງເຮັດອັນໃດຢູ່? ລາວຕອບວ່າ ເຮັດໜ້າຕາແປກປະຫຼາດ. ຂ້ອຍຈຶ່ງເລີກສົນໃຈ ແລະ ກຳລັງຈະຍ່າງຕໍ່ໄປ. ລາວກໍເວົ້າຂຶ້ນອີກວ່າ ລາວມີໜວດຍາວພັນຢູ່ເຕັມຄໍເລີຍ. ຂ້ອຍຈຶ່ງຫັນຫຼັງກັບໄປຖາມອີກຮອບ. ເວົ້າແລ້ວຖາມວ່າ ເວົ້າໃໝ່ດຸ. ຫຼານສາວກໍເວົ້າວ່າ ຜູ້ຍິງຄົນນັ້ນຖືກແຂນຄໍຢູ່ກັບໜວດຍາວ ແລ້ວກໍເຮັດໜ້າຕາແປກປະຫຼາດ. ພໍຂ້ອຍນຶກເບິ່ງດີໆແລ້ວ, ທ່າທາງມື້ກີ້ນີ້ທີ່ລາວເຮັດຢູ່ຄືທ່າຂາດອາກາດຫາຍໃຈນັ້ນເອງ. ເລື່ອງທີ 11. ເລື່ອງທີ 11. ໝູ່ທີ່ເຮັດວຽກນຳກັນກັບຂ້ອຍນັ້ນ, ລາວມີລູກສາວອາຍຸ 4 ປີ, ຢ້ານສຽງທໍ່ນ້ຳໃນເຮືອນຄົວ, ເພາະຄິດວ່າເປັນສຽງຂອງໝາປ່າສີຂາວ. ຢູ່ມາມື້ໜຶ່ງ, ລາວກໍເວົ້າກັບແມ່ວ່າ, ແມ່ໆ, ທີ່ຈິງແລ້ວໝາປ່າສີຂາວມັນກໍບໍ່ໄດ້ດຸຮ້າຍ, ມັນເປັນຄືກັບໝູ່ເຮົານີ້ລະ. ແມ່ຢາກໃຫ້ລູກເຊົາຢ້ານ, ກໍເລີຍບອກໄປວ່າ, ແມ່ນລະລູກ, ມັນປົກປ້ອງເຮົາ ແລະ ເປັນໝູ່ກັບເຮົາ. ຈາກນັ້ນລູກສາວຂອງລາວກໍເວົ້າຕໍ່ອີກວ່າ, ມັນບໍ່ເປັນຕາຢ້ານຄືກັບຜູ້ຊາຍທີ່ມັກມາຄານຢູ່ພື້ນ ແລ້ວມາຢືນຢູ່ຂ້າງໆຕຽງເຮົາຢູ່ຕະຫຼອດນຳ. ເລື່ອງທີ 12. ຂ້ອຍເຈີກັບຫຼານຊາຍທີ່ກັບມາຈາກຫ້ອງພໍ່ແມ່ຂອງລາວ. ຫຼັງຈາກທີ່ຂ້ອຍຖາມວ່າເປັນຈັ່ງໃດ, ລາວກໍເວົ້າເຖິງຜູ້ຊາຍປະຫຼາດທີ່ຢູ່ໃນຫ້ອງນັ້ນ. ຂ້ອຍຈຶ່ງຖາມຕໍ່ວ່າ ຜູ້ຊາຍປະຫຼາດໜ້າຕາເປັນຈັ່ງໃດ? ລາວກໍຕອບກັບມາວ່າ ຜູ້ຊາຍປະຫຼາດບໍ່ມີໜ້າ. ເລື່ອງທີ 13. ຂ້ອຍຫາກະສູນເສຍແຟນໄປຈາກອຸບັດຕິເຫດໄດ້ປະມານ 2-3 ມື້. ຫຼັງຈາກນັ້ນຂ້ອຍກໍໄປທີ່ເຮືອນຂອງລາວ. ໃນຂະນະທີ່ຂ້ອຍກຳລັງນັ່ງໄຫ້ຢູ່ນັ້ນ, ຫຼານຊາຍກໍເຂົ້າມາຖາມວ່າ ໄຫ້ເຮັດຫຍັງ? ຂ້ອຍຈຶ່ງບອກວ່າ ຄິດຮອດນ້າບ່າວຂອງເຈົ້າ. ຫຼານຊາຍກໍເຮັດໜ້າຕາມຶນງົງ ແລ້ວບອກວ່າ ແຕ່ນ້າບ່າວຂອງເຮົາກໍນັ່ງຢູ່ໜ້າບ້ານຫັ້ນເດ.